ຄັກບໍ່ຈັກອັນນີ້. ເຈົ້າຊິເຮັດກິນຫຍັງອັນນີ້ນະ? ຂ້ອຍຊິໄຂ່ ຂົ້ວໄຂ່ບໍ່? ຂົ້ວໄຂ່ຊັ້ນບໍ່? ເອົາ ຫຍັງອັນກະທະບໍ່ນີ້ນະ? ກະທະທອດໄຂ່ບໍ່ນີ້? ໂດຍ. ໂອ້ ນ້ອຍຄັກອີກເນາະ ສອງໜ່ວຍນີ້ພໍດີເດ້ນີ້ ກ່ຽວໄຂ່ນີ້. ໜ່ວຍໜຶ່ງກິນຍັງບໍ່ໄດ້ໝົດ. ອັນກະທະໃບໃຫຍ່ນະບໍ່ມີບໍ່ລະ? ມີແຕ່ໃບນ້ອຍ. ໂອ້ ມັນໄໝ້ເດ້ ຄວັນກຸ້ມແລ້ວນ້ຳມັນນະ. ເທລົງບາດດຽວໂລດ ວ້າ ໂລດເລີຍ. ເອົາຢູ່ບໍ່ ມີຫຍັງບໍ່? ເອົາ ຍ່າງເຂົ້າມາໂລດ ເຫັນໄມ້ໜ້າ 10 ຄູນ 5 ພີ່ນ້ອງເນາະ. ຟ້າຝົນຊ່ວງນີ້ກໍຕົກແທ້ຕົກວ່າ ຖ້າໄວ້ແບບນີ້ນີ້ ໂອ້ຍ ເສຍຫາຍຖິ້ມຊື່ໆເດ້ນີ້ພີ່ນ້ອງເນາະ. ມັນຫຼອກຕາມມາກໍແມ່ນປວກແລ້ວ ຮຽບຮ້ອຍເດ້ນີ້ເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ. ອັນນີ້ກໍເປັນໄມ້ຂອງທາງປ້າເຂົາເຈົ້າເນາະ ທາງພໍ່ນ້ອງມາຍ ລາວແກ່ມາໄວ້ນີ້ພີ່ນ້ອງເອີຍ. ຖ້າວ່າມີເງິນກໍແມ່ນຊື້ເອົາເລີຍວ່າຊັ້ນເນາະ. ມີເງິນກໍພໍຊື້ເອົາຢູ່ໄດ້ພີ່ນ້ອງເອີຍ ໄມ້ມັນແຫ້ງມັນກອບເລີຍ ງາມອີກເນາະ ຖ້າໄປກົບໄປຫຍັງກະເນາະ. ເອົາ ມື້ນີ້ກໍຖືວ່າຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ຕັດພາບມາກໍຢູ່ໜ້າບ້ານເຮືອນຊານຂອງທາງນ້ອງມາຍນ້ອງໄທອີກຄືເກົ່າ. ມາມື້ເຊົ້ານີ້ກໍບໍ່ພົບບໍ່ເຈີ ໄປຫາຢູ່ຫາກິນ ຫາໜໍ່ໄມ້ມາຂາຍອີກຄືເກົ່າຄືເດີມເນາະ ແຍກຍ້າຍຕ່າງຄົນຕ່າງໄປ. ຟ້າຝົນຕົກຝົນດິນກໍບໍ່ຢຸດບໍ່ເຊົາ ພີ່ນ້ອງເນາະ. ຕອນນີ້ໜ້າຈະມາແລ້ວແຫຼະພີ່ນ້ອງເນາະ. ເນາະ ຈ້າງຄັນຈ້ອງອີກຄືເກົ່າຄືເດີມເດີພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກໍຖືວ່າເປັນມື້ວັນເສົາເນາະ ຊ່ວງຄ່ອຍຄ່ຳລົງແລງ. ມື້ອື່ນກໍເປັນວັນອາທິດເນາະ ຈະຄົບຮອບໜຶ່ງອາທິດທີ່ເຮົາເດີນທາງຂຶ້ນມາແລ້ວເນາະພີ່ນ້ອງເນາະ. ກໍໜ້າຈະສິ້ນເດືອນ ສິ້ນເດືອນສະເທືອນໃຈພຸ້ນແຫຼະພີ່ນ້ອງເນາະ ຈັ່ງຊິເດີນທາງກັບບ້ານ. ທາງແມ່ນ້ອງເປວກໍໂທມາຖາມມື້ເຊົ້າວ່າ ມື້ໃດເດ້ເດີນທາງກັບມາບ້ານວ່າຊັ້ນເນາະ. ກໍເລີຍໃຫ້ຄຳຕອບ ເພາະວ່າມັນກໍຊິໃກ້ສິ້ນເດືອນແລ້ວພີ່ນ້ອງເອີຍ. ອົດເອົາຢູ່ອີກກ່ອນເນາະ ປະມານອີກສອງມື້ສາມມື້ນີ້ແຫຼະພີ່ນ້ອງເອີຍ ຈັ່ງເດີນທາງເມືອບ້ານ. ເພາະວ່າເຮົາເດີນທາງເມືອຮອບນີ້ໜ້າຈະໄດ້ຢ້ານຢູ່ຍາວນະພີ່ນ້ອງເນາະ ເພາະວ່າອາດຈະໄດ້ຢູ່ຊົມທ່ຽວງານບຸນແຂ່ງເຮືອ ຫຼືວ່າບຸນອອກພັນສາ ຈັດຢູ່ ນະ ສະຖານທີ່ໝ່ອງເກົ່າໝ່ອງເດີມເນາະ ຢູ່ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ມື້ສຸດທ້າຍທ້າຍສຸດນີ້ໜ້າຈະເປັນວັນທີ 7 ຫຼືວ່າວັນທີ 8 ນີ້ແຫຼະພີ່ນ້ອງເນາະ. ຕາມທີ່ບ່າວຊຽງໄລ່ເບິ່ງ ກໍຕິດຕາມເບິ່ງນຳກັນເນາະ. ໃນຮອບແຕ່ລະປີ ງານປະຈຳປີບຸນອອກພັນສາ ຈັດງານກໍຢູ່ສະຖານທີ່ຢູ່ລິມໂຂງພຸ້ນແຫຼະພີ່ນ້ອງເນາະ ຢູ່ແຂວງສະຫວັນນະເຂດເຮົາ. ມີຫຼາຍສິ່ງຫຼາຍຢ່າງເນາະ ເຂົາເຈົ້າຈັດ ແຕ່ວ່າຢ້ານແຕ່ວ່າຟ້າຝົນຫັ້ນແຫຼະພີ່ນ້ອງເນາະ ຢ້ານບໍ່ເປັນອົກເປັນໃຈທີ່ພີ່ນ້ອງມາທ່ຽວມາຊົມ. ເອົາຫັ້ນແຫຼະພີ່ນ້ອງ ກໍລໍສິ້ນເດືອນສິ້ນໃຈພຸ້ນແຫຼະ ຈັ່ງຊິໄດ້ເດີນທາງກັບບ້ານ ອົດເອົາອີກຈັກໜ້ອຍກ່ອນເນາະ ຈັ່ງຊິເດີນທາງມາຫາລູກຫາເຕົ້າພີ່ນ້ອງເອີຍ. ໂອ້ຍເນາະ ເຮົາມາເບິ່ງທາງຄອບຄົວເພິ່ນອີກກ່ອນເນາະ. ໄມ້ນີ້ບໍ່ໄດ້ຍ້າຍເຂົາບໍ່ອ້າຍ? ໂອ້ ປຽກເບິດເລີຍເນາະ. ແລ້ວມັນກະ ມັນກະຊິໂກ່ງໆ ເຮົາກະຊິແນບໃຫ້ມັນຍືດໄວ. ຫາກະແດດ ເຮົາກະຊິເອົາໄວ້ຢູ່ຕາລ່າງຫັ້ນແຫຼະ. ໂດຍ ໂດຍ. ເອົາ ຢູ່ດີມີແຮງເນາະ ສະບາຍດີ. ຄືແຕ່ງຕົວຫຼໍ່ແທ້ມື້ນີ້? ບໍ່ ມາແຕ່ກິນເຂົ້າໄມ້ຢູ່ບ້ານສຸມູນ. ໂອ້ ພໍແລ້ວນີ້ເນາະ. ແມ່ນ. ໂອ້ ເອົາ ກິນເຂົ້າໄມ້ ຫາກະມາ ຫາກະມາກິນນີ້ຫັ້ນແຫຼະ. ເປັນງານປະເພນີເນາະ ເຮົາຊິເວົ້າກະ. ໂດຍ. ງານປະເພນີ ຂອງແບບ ເພິ່ນຮ້ອງຫຍັງກໍ ເຂົ້າໄມ້ ເປັນຊົນເຜົ່າ ຊົນເຜົ່າເທິງເຂົ້າສະແຫຼະເນາະ. ແມ່ນ ກໍສ່ວນໜຶ່ງກໍກິນເຂົ້າໄມ້ ກັບບ້ານສະແຫຼະນີ້ກໍເປັນມື້ດຽວກັນເນາະ. ແມ່ນ. ມາຮຽບຮ້ອຍແລ້ວເນາະ. ໂດຍ. ບໍ່ໄດ້ຫໍ່ມານຳບໍ່? ບໍ່ເດ້. ຫວາຍ ມາກິນຊື່ໆ ໄປກິນຊື່ ໆ ໂດຍ. ຫວາຍ ທັງກິນທັງຫໍ່ມາໂດດ ເປັນຫຍັງ? ບໍ່ ປະກາດແຫຼະ ກິນອີ່ມກະຊິໄດ້ຢູ່ ແຕ່ວ່າຈະຫໍ່ເມືອໃຫ້ລູກໃຫ້ເຕົ້າກະຊິບໍ່ວ່າແຫຼະ ບໍ່ຄືປານໃດແລ້ວເນາະ. ຜູ້ໃຫຍ່ແລ້ວກະ ອັນນ້ອຍແລ້ວກະ ເຂົາເອີ້ນວ່າພໍ່ແລ້ວ ເຮົາບໍ່ກ້າຊ້ຳ. ບໍ່ ຕ້ອງເອົາລູກນ້ອຍໄປນຳ. ບໍ່ແຫຼະ ເອົານ້ອງ ໂອ້ ເຮົາຕັ້ງບໍ່ມັກເລີຍ ລຸງໆນ້ອງໆນີ້ ຄືລູກນີ້ຊິໄປນຳ ເຮົາກະ ບໍ່ກ້າ ບໍ່ແມ່ນ ເອົາລູກນ້ອຍໄປນຳເດ້ ເພື່ອເວລາເຮົາກັບບ້ານມາເດ້ ໂອ້ ໃຫ້ນ້ອງໃຫ້ລູກໃຫ້ເດ້ ເອົາຂອງເຂົາ. 10 ປີ 20 ຊາດ ເຮົາກະເຄີຍກິນຢູ່ດອກ ແຕ່ຫາກະໄປຫໍ່ອັນທັງລູກເຕົ້ານະ ກະບໍ່ກ້າແຫຼະ. ໄປມ່ວນໄປຊື່ນເນາະ. ແມ່ນ ກັບລູກ ກັບພີ່ທ້າຍແຫຼະໄປມື້ເຊົ້ານີ້ ກໍໃຫ້ ໂດຍ ໝ້າຍກັບທ້າຍໄປ ເຮົາກໍຢູ່ເຮືອນ ແຕ່ວ່າເພິ່ນບໍ່ຢາກໄປກັບ ພີ່ນ້ອງກໍມາແບບ ມາເວົ້າແບບວ່າ ເຂົາໄປບອກຫັ້ນເດ້ ມື້ອື່ນຊິໄປເຮືອນເຮົານີ້ເດີ ເພິ່ນວ່າ. ມັນກໍຕ້ອງແບບວ່າຜູ້ຫຼັກຜູ້ໃຫຍ່ໄດ້ໄປເນາະ ເພິ່ນເຫັນໜ້າເຫັນຕາຈັ່ງຄືເນາະ. ໂດຍ ກໍເຮົາກໍຊິໃຫ້ລູກສາວໄປ ກໍລູກສາວກໍ ໂອ້ ບໍ່ໄດ້ ພໍເຮົາກໍໄປຫາໜໍ່ໄມ້ເອົາກໍດີແລ້ວ ເຮົາກໍຈະໄປຢູ່. ຄັນບໍ່ໄປແຕ່ເທື່ອໜ້າ ເຮົາກໍເຮັດວຽກຢູ່ເຮືອນເຮົາ ກໍເພິ່ນກໍບໍ່ໄປຄືກັນ. ອັນນີ້ກໍເຮົາກໍຊິໄປນຳເຂົາຢູ່. ເອົາເນາະ ກິນແລ້ວຮຽບຮ້ອຍແລ້ວ ພາກັນມາແລ້ວບັດນີ້ເນາະ. ໂດຍ. ເອີເນາະ ງາມເນາະ ພື້ນເນາະ ຮອບນີ້. ໂດຍ ໂດຍ ໂດຍ. ໂອ້ ໂອເຄແລ້ວນີ້ກະ ແມ່ນ ອັນນີ້ກະ ເກືອບມາບເລີຍ ໃຫ້ມັນແຫ້ງຈັກໜ້ອຍ ຈັ່ງເອົານ້ຳມາສີດ. ແມ່ນ. ສີດລ້າງຂັດແລ້ວກະຖູບາດນີ້ ໂອ້ຍ ເອົາປິດເອົາແລ້ວນີ້. ເຮົາກະຊິມີແບບແລ້ວທີ່ຄວາມຮຽນຄວາມຮູ້ຫັ້ນແຫຼະ ບັດນີ້ ທາງນ້ອງບ່າວຊຽງວ່າຊິບອກວິທີເຮັດ ແຕ່ເຮົາກະມີປະສົບການ. ແມ່ນ ອັນນີ້ຖືວ່າເປັນປະສົບການ ແລ້ວກະບໍ່ເມື່ອຍ ໂດຍ ແລ້ວກະໄວອີກໄດ໋. ໂດຍ. ມັນເພາະວ່າຄົນສ່ວນຫຼາຍນີ້ກໍຄືວ່າແລ້ວ ບາງຄົນເພິ່ນກໍເຮັດພໍແລ້ວພໍທົ່ວ ແຕ່ວ່າຫຼັກການມັນນັ້ນ ມັນເລີຍຍາກໃນການປະສົມປູນ. ໂດຍ. ແຕ່ນີ້ນັ້ນເຈົ້າຮູ້ແລ້ວກໍເວລາເຈົ້າໄປເຮັດວຽກຄົນອື່ນນີ້ ເຈົ້າໄປສາມາດໄປຮັບເໝົາໄດ້ເດ້ນີ້. ໂດຍ. ສົມມຸດວ່າຍົກຕົວຢ່າງຄືເຮືອນນ້ອງນ້ຳ ໂດຍ. ເຈົ້າຢາກເທພື້ນ ໂດຍ. ລາວຈ້າງນີ້ຫ້ອງໜຶ່ງກໍໄດ້ນີ້ ເຈົ້າເອົາແບບຄືເຮົາແນະນຳນີ້ ເຈົ້າໄປເຮັດໂລດ. ໂດຍ. ເຮັດຄົນດຽວກໍໄດ້ສະບາຍ. ແມ່ນ. ແລ້ວບໍ່ເມື່ອຍອີກ. ໂດຍ ອັນນີ້ກໍຂອບຄຸນຂອບໃຈທາງບ່າວຊຽງ ທາງພໍ່ນ້ອງທິດແຫຼະມາຊ່ວຍ. ກໍບໍ່ມີແນວຕອບແທນ ທາງພໍ່ນ້ອງທິດກໍບໍ່ມີຫຍັງມາໃຫ້. ລາວກໍມາຊ່ອຍຈົນແລ້ວເມື່ອວານນີ້ກໍເນາະ. ໂດຍ. ພໍ່ນ້ອງທິດ ນີ້ແລ້ວນີ້ກໍ ແຕ່ວ່າໜຶ່ງມານີ້ ເວລາເຮົາເທພື້ນຕ້ອງເນັ້ນນ້ຳເດີ. ໂດຍ. ຕ້ອງເນັ້ນນ້ຳຫຼາຍໆເດີ. ໂດຍ. ແລ້ວກໍໝ່າປູນໃຫ້ມັນກິນອີ່ມຄັກໆ ແລ້ວຈັ່ງຄົນເຂົ້າກັນ. ໂດຍ. ເຕັມທີ່ນີ້ 20 ນາທີຂຶ້ນໄປ. ໂດຍ. ຈັ່ງຊິອັນ ເວລາເຮົາຄົນແລ້ວມັນຈັ່ງບໍ່ຝືດເດ້ພໍ່ນ້ອງ. ໂດຍ. ມັນກໍງາມອີກເນາະ. ເອົາຕ່າງຫາປະສົບການເນາະ. ໂດຍ. ເພື່ອຮຽນຮູ້ແລ້ວມີອະນາຄົດ ບາງເທື່ອເຮົາໄດ້ຮັບຈ້າງຮັບເໝົາໄປນຳໝູ່ຄູ່ ກໍເຮົາສາມາດ ໂດຍ ເອົາຄວາມຮູ້ ອາດຈະສ້າງລາຍໄດ້ເຮົາໄດ້ນຳ. ເຮັດເຮືອນເຮົາກ່ອນ ງາມກະ ອັນດີກະດີເນາະ ຖ້າວ່າມັນບໍ່ດີກະໂອເຄແລ້ວສ່ຳນີ້ ເຮົາກະປະສົບການຄັ້ງ ວ່າຄັ້ງແລກໃນຊີວິດ. ແມ່ນ. ມາເຮັດຢູ່ນີ້ຫັ້ນນະ. ຄັກແລ້ວນີ້ຈະເຮັດນີ້ ຄັນວ່າໄດ້ສາມຫຼ່ຽມນີ້ຍັງຊິຄັກ. ສາມຫຼ່ຽມນີ້ເຮົາຊິຍິກເຮັດ ເຮົາຊິເຮັດຕຶກໆໆໆ ກວາດອວດມາເລີຍ ເຮົາຈັບສອງຂ້າງດຶງມາເລີຍເດ້. ມັນກະຍາວໜ້ອຍໜຶ່ງ ສາມຫຼ່ຽມ ມັນກະຄັກຢູ່. ດຶງມາແລ້ວເຮັດທຸບໆໆໆລົງ ມັນກະແຈກງ່າຍ. ອັນນີ້ກະຊິເອົາມາຊື້ແຕ່ອັນຄືເຂົາໂບກຫັ້ນນະ ຢ່າງແຕ່ເຂົາໂບກຊື່ໆ ແລ້ວກະຫາແບບຫາຄົນຊິດເບິ່ງທາງນັ້ນກະບໍ່ງາມປານໃດ. ບໍ່ງາມ ມັນຢາກອືດ ກັບໜຶ່ງມານີ້ ຕອນເຈົ້າເຮັດຕໍ່ທາງໃນພຸ້ນແລກໆນີ້ ມັນຢາກ ເຈົ້າບໍ່ເນັ້ນນ້ຳປານໃດເດ້. ແມ່ນ. ມັນຟືດແມ່ນບໍ່ລະ? ໂດຍ. ເຮົາ ເຈົ້າຕັກໃສ່ລໍ້ມາເທໃສ່ເດ້. ໂດຍ. ມັນກໍອີກແນວໜຶ່ງ. ໂດຍ. ບັດນີ້ຖ້າເຮົາປະສົມຄືນີ້ ນ້ຳກິນມັນຢູ່ມື້ນີ້ມາເລີຍໆ ບັດນີ້ມັນບໍ່ໄປທາງໃດ ມັນໄດ້ກວດເປັນງ່າຍ. ມັນກໍໄຫຼອອກມາແດ່. ນ້ຳປູນ. ແມ່ນ ກັບປູນເຮົາກໍບໍ່ໄດ້ເສຍ ແລ້ວມັນຢູ່ໃນນີ້ເດ້ ມັນກໍໄດ້ກາຍເປັນທີ່ຄົບຢູ່ໃນນີ້ແຫຼະ ເອົາງ່າຍໆຊະ. ໂດຍ. ຍັງບໍ່ທັນໄດ້ຕີແບບອອກຢູ່ເນາະ. ໂດຍ ໃຫ້ມັນແຂງກ່ອນ. ແຂງກ່ອນກໍໄດ້ ຈຶ່ງເອົາອອກເນາະ ແລ້ວກໍຈັ່ງເອົາປູນມາໃສ່ຂ້າງໆມັນ ຢ້ານມັນແຕກກະ. ໂດຍ ໂດຍ. ເອົາເນາະ ມາແລ້ວບໍ່ນ້ອງມາຍ? ມາແລ້ວ. ໂອ້ຍເນາະ ຟ້າຝົນຕົກກໍບໍ່ຢຸດບໍ່ເຊົາ. ກິນເຂົ້າບໍ່? ໂດຍ. ເອົາເບິ່ງກ່ອນເດີ ສະຫາຍເດີ. ໂດຍ ໂດຍ ຂອບຄຸນ ຂອບໃຈ. ເອົາເນາະ ໄປ ມາເບິ່ງທາງນີ້ກ່ອນ. ເຈີ ໃສ ໄດ້ຫຍັງກິນເຂົ້າ? ເປັນແນວໃດອັນນີ້ເນາະ? ກິນເຂົ້າກິນນ້ຳ. ໄດ້ຫຍັງກິນ? ແມ່ຢາກກິນແຕ່ຜັກນັ້ນນະ. ກິນແຕ່ຜັກ. ໂດຍ. ໂອ້ຍເນາະ ຊີ້ນໄຂ່ປາບໍ່ມີບໍ່? ປູປາກາໄກ່. ບໍ່ມີແລ້ວອັນນັ້ນ. ຜັກຫຍັງອັນນະ? ຈັກກະ ຜັກບົ້ງບໍ່? ຕົກແລ້ວລູກ ເບິ່ງເດີ. ຮະ? ຜູ້ຄວາມເຈົ້າ ເອົາຄວາມປັກປຶ້ນ. ຄືບໍ່ເຄີຍເຫັນອັນນີ້ເນາະ ຜັກຫຍັງ? ໃຜມາຫາ? ໄປ ໄປ ຄ່ອຍລົງເດີ. ເພິ່ນມາແຕ່ໃສນະ? ໄປແຕ່ເຊົ້າບໍ່? ອ້າວ ສະບາຍດີເນາະ. ປ້າ ໃສໜໍ່ໄມ້ເບິດແລ້ວ? ໄດ້ເທົ່າໃດມື້ນີ້ນະ? ໄດ້ເທົ່າໃດ? ໄປສອງເທື່ອໂຕຂາຍຫານີ້ 28. ຮອບແລກ 28 ພັນ. ຮອບແຕ່ເຊົ້າກໍ 28 ຄືກັນ ໄດ້ 56. ໂອ້ 56 ພັນເນາະ. ຫາເງິນໄດ້ມື້ 40 50 ພັນ ໂອ້ເນາະ ຄັກແລ້ວ. ບໍ່ມີຄົນໄດ້ ຊິມີ ບໍ່ເຄີຍໄດ້. ໃຜມາຫານະ? ຄືໃສ່ຊຸດເປັນຄືທາງການແທ້ນີ້ບໍ່? ພີ່ນ້ອງ. ຕຳຫຼວດບໍ່? ບໍ່ ພີ່ນ້ອງກັນ. ຕົກໃຈເດ້ ນຶກວ່າຕຳຫຼວດເນາະ. ຊິເຮັດຫຍັງບາດນີ້? ກິນເຂົ້າບໍ່ບາດນີ້? ກິນເຂົ້າ. ກິນເຂົ້າກິນນ້ຳເນາະ. ຍອມໃຈພີ່ນ້ອງເອີຍເນາະ. ຖ້າຝົນຕົກຝົນດິນກະໄປ. ຍັງຄືກິນຄັກກິນແນ່ແທ້ນີ້ບໍ່? ແມ່ນຫຍັງອັນນີ້ນະ? ເອົາກິນ ກິນລູກ. ຄືບໍ່ນັ່ງກິນຈັບດີນະລູກ ມັນແຄ້ນນະ. ມາຫຍັງອະ ຕົ້ມຜັກບໍ່? ບໍ່ ເຂົ້າປຸ້ນ ເຂົ້າປຸ້ນກັບຜັກ. ອໍ ເຂົ້າປຸ້ນກັບຜັກ. ໂດຍ. ກິນແຕ່ປາ. ແມ່ນຫຍັງໃສ່ນຳເຈົ້ານະ? ປາ. ປາຫຍັງນະ? ປາແຫ້ງບໍ່? ບໍ່ ປານິນ. ປານິນ. ເນາະ ໂອ້ຍ ຫາແນວມາຈີ່ນີ້ຄັກເດ້ນີ້ ໄຟນີ້ເນາະ. ຈີ່ເຂົ້າຈີ່ເດ້ເນາະ ມັນຊິຫອມຄັກແທ້ນີ້. ສັກເນຍຈິຕາດວຍ ໄອ້ຄຸມອັງຕາດວງດົງ. ຈີ່ເຂົ້າເນາະ ຄັກບໍ່ຈັກອັນນີ້. ເຈົ້າຊິເຮັດກິນຫຍັງອັນນີ້ນະ? ຂ້ອຍຊິໄຂ່ ຂົ້ວໄຂ່ບໍ່? ຂົ້ວໄຂ່ຊັ້ນບໍ່? ເອົາ ມີຫຍັງອັນກະທະບໍ່ນີ້ນະ? ກະທະທອດໄຂ່ບໍ່ນີ້? ໂດຍ. ໂອ້ ນ້ອຍຄັກອີກເນາະ. ສອງໜ່ວຍນີ້ພໍດີເດ້ນີ້ ກ່ຽວໄຂ່ນີ້. ໜ່ວຍໜຶ່ງກິນຍັງບໍ່ໄດ້ໝົດ. ອັນກະທະໃບໃຫຍ່ນະບໍ່ມີບໍ່ລະ? ບໍ່ມີ. ມີແຕ່ໃບນ້ອຍນະບໍ່ ກະທະກ່ຽວໄຂ່ເຈົ້ານະ? ໂດຍ ໂຕນີ້ຂໍຢູ່ໃນຫວຽດແຕ່ແລ້ວ. ໂອ້ ຂໍໃນຫວຽດ. ໂອ້ຍເນາະ ເອົາບໍ່ຊຽງ ອັນນີ້ໄມ້ນະແປັບໜຶ່ງ. ໂອ້ຍ ເອົາ ເຮັດຢູ່ເຮັດກິນເນາະ. ສະໜັບໜູຊິ ຈັ່ງໃດ? ເອົາຫຍັງ? ເອົາໄຂ່. ໂດຍ. ເອົາ ໄຂ່ມື້ລະບ່າວມອບມື້ນັ້ນ. ເອົາ ກິນໜ່ວຍດຽວບໍ່ນະ? ໂດຍ. ໄດ້ລະ ຫຍັບອອກເດີ ລະວັງມັນພົ້ງໃສ່ເດີ. ບໍ່ ມັນຊິ ສະແມັກດູ ດີບໍ່ໜ່ວຍດຽວນີ້? ໂອ້ຍ ສ່ຳນີ້ຍັງບໍ່ໝົດກິນ. ຮະ? ຍັງບໍ່ໝົດກິນ. ຮະ? ກະໂຕ ແກະເບິ່ງນີ້ຈ້າ. ອັນນີ້ເຂົ້າ ອັນເມື່ອວານນີ້ບໍ່ນີ້ລະ? ໂດຍ. ອາຍະໄປຮູດມາຫັ້ນບໍ່? ໂດຍ. ເອົາ ບິດຕື່ມເນາະ ແຕ່ມັນແຫ້ງ ວານນີ້ລາວລຸຍຝົນມາເນາະ. ມັນປຽກພີ່ນ້ອງເອີຍ ເວົ້າຜິດເວົ້າຖືກຢູ່. ເຈົ້າວ່າຢາກກິນເຂົ້າຄືກັນບໍ່ຈັກນີ້. ມື້ກ່ອນຂ້ອຍຊິຕຳເຂົ້ານີ້ວ່າຊິເຮັດ ຄືເຮົາເຮັດໃສ່ເຂົ້າດຳອີກ. ເຂົ້າອັນຊັນບໍ່? ໂດຍ. ເຂົ້າດອກອັນຊັນດຳໆນະ. ມັນຊິເອົາມື້ອື່ນ ປີ້ງ. ໝາກພິກ ຕຳໝາກພິກໃສ່ນ້ຳບໍ່? ໂດຍ. ບໍ່ໄດ້ແຊບ. ໂອ້ ເກັບເງິນໄດ້ມື້ລະ 40-50 ເນາະ. ໂດຍ. ໂອ້ ເກັ່ງແທ້ນີ້ເນາະ ໄດ້ຫຼາຍລ້ານນີ້ເດ້ນີ້. ບໍ່ ມື້ນີ້ແຫຼະໄດ້ ແຕ່ໄດ້ແຕ່ 20 ມື້ນີ້ໄຄຢູ່ໄດ້. ມື້ນີ້ຫາເງິນໄດ້ມື້ນີ້ເນາະ. ໂດຍ. ນີ້ມັນໝານເດ້ມື້ນີ້ເນາະ. ແຕ່ເອກະບາກກິເປກໍ ເອົາ ພໍເບິ່ງແດ່ ນ້ຳມັນມັນຮ້ອນໄປແລ້ວຫັ້ນລະ. ເອົາໄຂ່ລົງກ່ອນກໍໄດ້ ໄຂ່ຍັງບໍ່ທັນແລ້ວຢູ່ ເຈົ້າເອົານ້ຳມັນລົງແລ້ວມັນໄໝ້ນະ. ໂອ້ ມັນຈົນໄໝ້ເລີຍ ຄວັນກຸ້ມເລີຍນ້ຳມັນນະ. ເທລົງບາດດຽວໂລດ ວ້າ ໂລດເລີຍ ເທລົງບາດດຽວໂລດເລີຍ. ມັນຊິທອດແບບນີ້ງາມ. ຍັງທອດທີລະໜ້ອຍເອົາ. ໂດຍ. ໂອ້ຍ ເປັນສີດຳໂລດ. ຢາກເປັນສີດຳ. ນ້ຳມັນມັນຮ້ອນເດ້ ມັນໄໝ້ເດ້ ມັນດຳເດ້. ໂອ້ຍ ໂອ້ ຫອມເນາະ. ໂອ້ຍ ກະທະກະເນາະ ກະທະໃຫຍ່ໄຄຢູ່ດອກນີ້ເນາະ. ໂດຍ ມັນບໍ່ມີ ແຕ່ດິວກໍຫູຂາດຊ້ຳ. ສຸກແລ້ວໂຕນີ້. ເອົາ ໄດ້ແລ້ວຫັ້ນເນາະ. ຄັນຊິເວົ້າກໍເຮັດແບບລະຄຳໂລດນະນີ້ເນາະ. ໂດຍ ຄຳໜຶ່ງກິນໝົດເລີຍ. ໂອ້ ທາງນີ້ເດ້ຊະ ເອື້ອຍເຮັດຫຍັງທາງນີ້? ຊິເຮັດໃຫ້ພີ່ນ້ອງກິນວ່າຊິ. ພີ່ນ້ອງມາແຕ່ໃສເກາະ ບ້ານໃດນະ? ມີລະເປ ມີລະເປ. ເຈົ້າຊິເຮັດກັບເຂົ້າບໍ່? ໂອ້ ພີ່ນ້ອງມາຢ້ຽມຢາມຕ້ອງເຮັດກັບເຂົ້າແລ້ວເນາະ. ໂດຍ ປາເຮົາ. ໂອ້ ມີຫຍັງຈະເຮັດກິນໃຫ້ເພິ່ນນະເອື້ອຍ? ແຈ່ວພິກບໍ່? ເອົາສາກມາໃຫ້ແມ່ແດ່ຫາຕຳ. ເຈົ້າຊິກະລອງເອົາປາ. ເອົາ ເຮັດກັບເຂົ້າບໍ່ມີຫຍັງ ຕຳແຈ່ວພິກນີ້ແຫຼະເນາະ. ມີໃດ ມາຢ້ຽມຢາມກະ. ໂອ້ ສີ ແບບນານໆທີມາຢ້ຽມມາຢາມເນາະ. ໂດຍ ກໍໄດ້ແນວຢູ່ແນວກິນ. ໄປຢ້ຽມນ້ອງເຮົາ. ໂອ້ ຢຸດ. ອ່ານມອດເລີຍ ອີຫຍັງກໍຮ້ອນ ແຕ່ດິວແບບຢາງບໍ່ມີເນາະ. ບໍ່ມີ. ໂອ້ ເຮັດກິນຮ້ອນແດ່ນີ້. ໂອ້ ໃສ່ບ່ວງນີ້ຮ້ອນເດ້ເນາະ ມືໂພງເດ້. ລອງດູ ມັນຮ້ອນ. ເອົາຢູ່ບໍ່ ໝີ່ຍັງບໍ່ຊຽງ? ເອົາໄວ້ຕົ້ມເອົາຢູ່ບໍ່? ເອົາ. ດຽວຈັ່ງອັນ ເຈົ້າທອດນີ້ແລ້ວ ແລ້ວຈັ່ງຍ່າງໄປເອົາກໍໄດ້ເດີ. ໂດຍ. ພຸ້ນລະ ບໍ່ຊຽງບໍ່ໄດ້ຖືມາ ດຽວຈັ່ງມາກິນເຂົ້າ. ເຕົາ. ພໍແລ້ວ ໃຫ້ມັນໄໝ້ບໍ່ໄດ້. ມັນຂົມແລ້ວເນາະ. ກິນບໍ່ໄດ້ແລ້ວ ມັນບໍ່ແຊບແລ້ວ. ໂອ້ ໄຂ່ໜ່ວຍດຽວທອດປະມານຫ້າຫົກເທື່ອ. ຄັກອີ່ຫຼີນີ້ ເຫັນແຕ່ເຈົ້ານີ້ແຫຼະ. ກິນຍັງບໍ່ໝົດດອກ. ລາວເຮັດເນາະ ທອດໄຂ່ໜ່ວຍດຽວ ທອດຫ້າຫົກເທື່ອ. ເອົາ ແລ້ວຮຽບຮ້ອຍທາງນີ້ກໍເນາະ ຕຳແຈ່ວ ຕ້ອນຮັບພີ່ນ້ອງມາຢ້ຽມຢາມ ຈັກຊິຫາຫຍັງໃຫ້ກິນເນາະ ຕຳແຈ່ວກັບຕົ້ມໜໍ່ໄມ້ເນາະ. ບໍ່ມີໜໍ່ໄມ້ ໜໍ່ໄມ້ຍັງບໍ່ໄດ້ຕົ້ມ. ໜໍ່ໄມ້ຍັງ ນ້ອງມີບໍ່ໜໍ່ໄມ້? ໂດຍ. ມີຢູ່ ຍັງບໍ່ໄດ້ຕົ້ມ. ເບິ່ງມັນດຳ ດຳໄໝ້ເບິດແຫຼະ ມັນຮ້ອນເດ້. ໄດ້ແລ້ວ ໂອ້ ເບິ່ງ ຈົນດຳ. ໂອ້ ໄດ້ແລ້ວ. ໂອ້ ເດ້ນີ້ເນາະ. ແມ່ ໃຫ້ ເນາະ ຕາດິວເປັນເຫດເດ້ ມື້ນີ້ມືໂພງຫຼາຍເຕີບເນາະ. ໂອ້ຍ ແຊບ ແຊບບໍ່? ບໍ່ໄດ້ໄໝ້ບໍ່? ບໍ່. ໂອເຄ ໄປ ດຽວໄປເອົາໝີ່ນຳບ່າວຊຽງ ໄປ ດຽວຈັ່ງມາກິນເຂົ້າ. ໂອເຄ. ໂດຍ ອັນນ່າ ໂອ້ຍເນາະ ທາງໝູ່ມາບັດອັນນ້ຳຈ້ຳແຈ່ວເນາະ. ອ່ະ ລົງມາກ່ອນກໍໄດ້. ໂອ້ ໄຄຢູ່ ຝົນຢຸດແລ້ວເນາະ. ໂດຍ. ເອົາ ຢ່າງໜ້ອຍກໍຢຸດພໍໃຫ້ຫາຍໃຈແດ່ຈັກໜ້ອຍ. ໂອ້ຍ. ເອົາແທ້ໂລດ ໂອ້ຍ ໄປ ຍ່າງໄປພຸ້ນກໍໄດ້ລະ ເຈົ້າຈັ່ງຍ່າງກັບມາ. ໂອ້ຍ ຍັງບໍ່ໄດ້ ອາບແລ້ວບໍ່ນ້ຳ? ອາບແລ້ວ. ໜາວອີ່ຫຼີ. ບໍ່ ເຈົ້າໄປແບບຊີ້ແຕ່ລະມື້ນີ້ບໍ່ເມື່ອຍບໍ່? ເມື່ອຍຢູ່ ມາຊິ ຄືບໍ່ຢຸດແດ່ຊະ? ໂອ້ ບໍ່ຢຸດ ບໍ່ມີເງິນ. ຮະ? ບໍ່ມີເງິນ. ເອົາໂຄ້ງໄວ້ເຮັດແລ້ວ ເຮືອນນ້ອງເພັດນີ້ ຢຸດແລ້ວບໍ່ມີເງິນ. ໂດຍ. ຄຳວ່າມື້ໃດຢຸດນີ້ແມ່ນຢູ່ບໍ່ໄດ້ບໍ່? ໂດຍ ຢ້ານບໍ່ມີເງິນແຫຼະ. ໂອ້ ພໍດີແລ້ວ ຫາໄດ້ເຜື່ອບ່າວຊຽງແດ່ເດີ. ໂດຍ. ດຽວຊິຢືມນຳເດີ. ໂດຍ. ຢືມເຕີມໃສ່ນ້ຳມັນລົດເມືອບ້ານກ່ອນ. ໂອ້ຍ ເມືອບ້ານມັນບໍ່ມີ ບໍ່ມີເງິນຫຼາຍ. ເອົ້າ ໂອ້ ໄດ້ແຕ່ 100,000 ບໍ່ໄດ້ຢູ່ 100,000 200,000 ນີ້ແຫຼະ ເຕີມນ້ຳມັນລົດເມືອບ້ານ. ເອີຍ ເຫຼືອເຕຢູ່ເຕ. ເອົາ ດຽວຈັ່ງເມືອກິນເຂົ້າ. ອັນເຂົ້າທີ່ກິນນີ້ແມ່ນເຂົ້າເຊົ້າບໍ່ ຄືເຂົ້າທ່ຽງອັນນີ້ນະ? ກິນເຂົ້າເຊົ້າ. ເຂົ້າເຊົ້າ. ໂດຍ. ຕອນໄປອັນນັ້ນບໍ່ໄດ້ກິນເຂົ້າເລີຍບໍ່ຊະ? ບໍ່ ຢ້ານບໍ່ທັນແຫຼະ. ອໍ ພີ່ໆ ມາຟັງນີ້ລະ. ເຄີຍແລ້ວ ຍັງບໍ່ໄດ້ຫິ້ວເຂົ້າ. ແບບວ່າເຂົ້າເຊົ້າເຮົາບໍ່ເຄີຍກິນນະເນາະ. ໂດຍ. ເອົາ ຊິລົ້ມແລ້ວຫະ. ບໍ່ ບໍ່ໄດ້ລົ້ມນະ. ເຂົ້າບໍ່ທັນໄດ້ກິນລົ້ມເດ້. ເອົ້າ ແຕ່ວ່າຕົ້ມໝີ່ນີ້ຫາເອົາອັນ ມີໄຂ່ກໍໃສ່ໄຂ່ນຳນີ້ເດີ. ໂດຍ. ແລ້ວກໍມີຜັກກໍໃສ່ຜັກນຳ. ຄັນຕົ້ມກິນຕະຫຼອດແລ້ວມັນຂາດ ມັນບໍ່ມີແຄວຊຽມເດີ ເພິ່ນຮ້ອງເດີ. ໂດຍ. ເຮົາຕ້ອງຫາແນວໃສ່. ອ່ະ ປະມານ 12 ຫໍ່ຢູ່ໃນນີ້ແຫຼະ ແບ່ງກັນກິນເດີ. ຂອບໃຈ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ດຽວບ່າວຊຽງເດີນທາງອອກກ່ອນ ໄປຫາກິນເຂົ້າກ່ອນ ບ່າວຊຽງກະ ຈັ່ງວ່າຈັ່ງຄຸຍເບິ່ງນຳກັນອີກເທື່ອໜຶ່ງເນາະ. ໂອ້ ໄປ ເຊີນແຊບບາດນີ້ເນາະ ໄປກິນເຂົ້າກິນນ້ຳ ດຽວພົບເຈີກັນໃໝ່ເດີ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງບ່າວຊຽງ ທາງທີມງານ ຂອບໃຈອີ່ຫຼີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄົນໄຂ້ຢ່າມີ ຫັດພັດທະນາສິ່ງໃດໃຫ້ມີສິ່ງນັ້ນ ຂອບໃຈອີ່ຫຼີເດີ ທາງແມ່ໃຈດີເຕັມຊື່ໃຫ້ປູນ ທາງພໍ່ໃຈດີ ຂອບໃຈອີ່ຫຼີເດີ ທາງບ່າວຊຽງ ຂອບໃຈອີ່ຫຼີເດີ. ໂອ້ຍ ເອົາເນາະ ໄປ ບາດນີ້ ດຽວບ່າວຊຽງເດີນທາງກ່ອນ ດຽວຊິມາຢ້ຽມຢາມໃໝ່ ໄປກິນເຂົ້າກິນນ້ຳເດີບາດນີ້. ໄປທາງໃດ? ອອກມາພີ້ບໍ່? ອໍ ໂອເຄ ໄປຊະ. ເນາະ ເອົາ ມື້ອື່ນຊ້ຳເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ຂໍຕົວເດີນທາງກ່ອນບາດນີ້. ຫາກິນເຂົ້າກິນນ້ຳກ່ອນເນາະ ແລ້ວກະຊິເບິ່ງກ່ອນພີ່ນ້ອງ ຖ້າວັນເວລາ ຖ້າວ່ານັ້ນກະຊິໄປຢ້ຽມຢາມທາງແມ່ນ້ອງວິກ່ອນເນາະ. ພໍດີວ່າມີຍອດສົມທົບຄ່າຮັກສາໃຫ້ທາງແມ່ນ້ອງວິເນາະ ແລ້ວກະ ແຕ່ວ່າກະຊິມອບເນາະ ຜ່ານຊ່ອງທາງທີມງານເຮົານີ້ແຫຼະພີ່ນ້ອງເນາະ. ໃຫ້ຜູ້ເພິ່ນໄປມາຮັບສົ່ງ ເນາະ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ເພາະວ່າມັນຍາກກໍຄືໃນການເດີນທາງນີ້ແຫຼະພີ່ນ້ອງເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນອີກເນາະ. ສຳລັບທາງນ້ອງໄມ້ນ້ອງທາຍກໍມາເບິ່ງຄວາມຂະຫຍັນໃນການແນວຢູ່ແນວກິນ ເຫັນຕາດິວເຮັດກັບເຂົ້າກັບນ້ຳແລ້ວກໍ ໂອ້ຍ ພີ່ນ້ອງເອີຍ ຈຽວໄຂ່ຫ້າຫົກເທື່ອເພື່ອຊິແລ້ວກັບພີ່ນ້ອງເອີຍເນາະ. ຈັກດີ ຖ້າຕາດິວໃຫຍ່ ຫຼືວ່າກະທະໃຫຍ່ແດ່ກໍໄຄດອກພີ່ນ້ອງເອີຍເນາະ. ຝົນຕົກກໍຍຸງຫຼາຍນີ້. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ.